ສະບາຍດີ ມື້ນີ້ກະມາເຮັດຄອງນ້ຳໄຫຼຄືເກົ່າ. ມື້ນີ້ກະວັນອາທິດເນາະ. ມື້ນີ້ໄດ້ໂບກຝາເບື້ອງນີ້ ເບື້ອງກ້ຳຂວານີ້ ແລ້ວກະເບື້ອງກ້ຳຊ້າຍ. ເບື້ອງນອກດິນແຄມທາງນີ້ແມ່ນແລ້ວລຽບຮ້ອຍລະ. ໂຕເບື້ອງໃນດິນຂ້ອຍກະເຮັດຮອດບ່ອນນັ້ນເນາະ ບ່ອນທີ່ເຫັນນະ. ປູນກະພໍດີໝົດໂຕທີ່ປະສົມລະ ຊິເຮັດຕໍ່ກະກະເທີນແດ່. ຕອນນີ້ກະ 4 ໂມງລະ ກະເລີຍພໍຊະ ເອົາໄວ້ເປັນອາທິດໜ້າຈຶ່ງຊິຊ້ຳໂບກອີກ. ໂບກກະໄດ້ສ່ຳນີ້ແຫຼະ ບໍ່ງາມກະຢ່າມັນເນາະ. ອັນນີ້ເປັນຄອງນ້ຳໄຫຼນີ້ ເຮົາບໍ່ແມ່ນຊ່າງມືອາຊີບ. ຍັງເຫຼືອໂຕເທພື້ນ ເທພື້ນກະຄິດວ່າໜ້າຈະບໍ່ຍາກປານໃດ ແຕ່ເຮັດຜູ້ດຽວມັນກະເມື່ອຍຢູ່ເນາະ. ໂຕເທພື້ນບາງເທື່ອກະຊິໄດ້ຫາຄົນມາຊ່ວຍ ໜ້າຈະເປັນຫຼານຂ້ອຍ ບໍ່ຊັ້ນກະເຮັດຜູ້ດຽວ. ອັນນີ້ນີ້ລົງໄປລຸ່ມພຸ້ນກະເຮັດແລ້ວໝົດລະ. ໄລຍະຫ່າງກະ 30 ເຊັນ. ມື້ນີ້ຊ່ວງເຊົ້າໆຫັ້ນຂ້ອຍມາຊ້ຳກໍ່ໂຕທີ່ຍັງເຫຼືອ ເລີ່ມຈາກບ່ອນນີ້ໄປ. ແຕ່ກ່ອນນີ້ລົງໄປໄດ້ 10 ກ້ອນ ທີ່ຍັງບໍ່ທັນເຫຼືອ. ຈາກອາທິດແລ້ວຂ້ອຍມາກໍ່ຮອດວັນນີ້ ມື້ເຊົ້າກໍມາກໍ່ ກໍ່ແລ້ວຂ້ອຍກໍໄປປະສົມປູນມາຕຽມໂບກ. ເຮັດອັນນີ້ກໍຫຼາຍມື້ແລ້ວເດ້ ເໝືອນ 4-5 ມື້ແລ້ວກໍ ຍັງຊິໄດ້ເທດິນໃສ່ທາງຂ້າງອີກ ກໍຄ່ອຍໆເຮັດໄປຊີ້ແຫຼະ ເປັນການຮຽນກໍ່ສ້າງໃໝ່ເລີຍ. ມີແຕ່ອາທິດໜ້າດຽວຊິມາອັບເດດຖ່າຍໃຫ້ເບິ່ງອີກ. ຕອນນີ້ກໍຊິໄດ້ພັກຜ່ອນ ອາບນ້ຳ ພັກຜ່ອນຈັກໜ້ອຍກໍຊິໄດ້ກັບລະ. ມື້ອື່ນກໍໄປວຽກຄືເກົ່າ ໄດ້ມາເຮັດແຕ່ວັນອາທິດ.